ບໍ່ໃກ້ບໍ່ໄກ ພໍໄກ່ບິນຕົກທຸກຄົນ. ໂລຕີວັງວຽງ ແຕ່ມາຢູ່ວຽງຈັນທຸກຄົນ. ທຸກຄົນແປກບໍ່ ໂລຕີວັງວຽງ ແຕ່ມາຢູ່ວຽງຈັນ? ບໍ່ແປກດອກທຸກຄົນ. ມັນແຊບດີທຸກຄົນ ແຖມແມ່ຄ້າກໍສວຍກໍງາມອີກ ເຮັດກໍສະອາດອີກທຸກຄົນ. ເປັນຕາແຊບເວລາເພິ່ນເຮັດນະທຸກຄົນ ພໍໄດ້ກິນແລ້ວແຮງແຊບເລີຍທຸກຄົນ. ໃກ້ກັບຕະຫຼາດຊຽງຄວນເລີຍເດີທຸກຄົນ ເຊີນແວະໄດ້ເດີ ຖ້າຜູ້ໃດມາຕະຫຼາດຊຽງຄວນ ແວະມາທາງໂຄ້ງບ້ານຊຽງຄວນໜ້ອຍໜຶ່ງລະທຸກຄົນ ກໍຈະໄດ້ກິນໂລຕີກັບແມ່ຄ້າຄົນສວຍແບບແຊບໆເລີຍທຸກຄົນ. ມີໂລຕີແລ້ວກໍມີເຄບຍີ່ປຸ່ນເດີທຸກຄົນ. ບໍ່ຕ້ອງເຂົ້າໄປຮອດໃນເມືອງ ເຮົາກໍໄດ້ກິນໂລຕີແບບແຊບໆເລີຍທຸກຄົນ ແບບພັດຕາຄານມາເອງເລີຍເດີທຸກຄົນ. ຖ້າຜູ້ໃດຜ່ານ ຫຼືວ່າກາຍໄປທາງນີ້ເນາະ ກາຍໄປທ່າພະ ສີມະໂນ ຫ້ວຍແດງ ກໍແວະຫາຊື້ໄດ້ເດີທຸກຄົນ ອຸດໜູນກັນໄດ້ເດີກັບແມ່ຄ້າຄົນສວຍ. ແຜ່ນໜຶ່ງບໍ່ໃສ່ໄຂ່ເດີ. ໂດຍ. ຕະກີ້ຫຼານເຮັດຂະໜົມປັງອັນຂາຍ ແຕ່ທີນີ້ເຂົາກິນຢູ່ບ້ານດຽວນີ້ ໂອ້ຍ ເອົາໃສ່ໂລດ. ບັອກເຊີນ້ອຍເພິ່ນໄປເຮັດອາຫານ ເຮັດເຂົ້າຜັດ ແລ້ວກະທອດໄຂ່.